ດີໃຈນຳປະຊາຊົນໄດ້ນຳໃຊ້ຂົວນ້ຳເນີນ ບ້ານພຽງຮົງແຫ່ງໃໝ່. ເປີດນຳໃຊ້ຂົວຂ້າມນ້ຳເນີນ ບ້ານພຽງຮົງ ກຸ່ມບໍ່ເຍຍ ເມືອງໜອງແຮກ ແຂວງຊຽງຂວາງ ໃນວັນທີ 12 ພຶດສະພາ 2026 ທີ່ບ້ານພຽງຮົງ ໂດຍມີທ່ານ ບົວເງິນ ຫຸມໄຊຍະພົມ ປະທານຄະນະກຳມະການປົກຄອງແຂວງຊຽງຂວາງ ພ້ອມດ້ວຍຄະນະເຂົ້າຮ່ວມ. ທ່ານ ເພັດສະໝອນ ຫຼວງອາໄພ ຜູ້ຈັດການໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດ ເມືອງໜອງແຮດ ໄດ້ລາຍງານ, ເນື່ອງຈາກຂົວອັນເກົ່າໄດ້ຮັບຜົນກະທົບຈາກພາຍຸວິພາໃນປີຜ່ານມາ, ເຮັດໃຫ້ຂົວຖືກນ້ຳສຸໄຫຼ ແລະ ເປ່ເພ ເສຍຫາຍ 100%. ດັ່ງນັ້ນ, ບໍລິສັດໄດ້ເລີ່ມລົງມືກໍ່ສ້າງມາແຕ່ເດືອນພະຈິກ 2025 ມາເຖິງເດືອນເມສາ 2026 ສຳເລັດ 100%, ມູນຄ່າການກໍ່ສ້າງ 19.73 ຕື້ກວ່າກີບ. ໃນນີ້, ບໍລິສັດຮັບຜິດຊອບ 50% ຂອງມູນຄ່າທັງໝົດ ແລະ ທຶນຂອງລັດຖະບານ 50%. ຂົວດັ່ງກ່າວມີຄວາມຍາວ 109 ແມັດ, ກວ້າງ 4 ແມັດ, ສູງຈາກໜ້ານ້ຳເຖິງພື້ນຂົວ 12 ແມັດ, ຮັບນ້ຳໜັກໄດ້ 50 ໂຕນ, ໂດຍການຮັບເໝົາກໍ່ສ້າງຂອງບໍລິສັດ C47 ຂອງ ສສ ຫວຽດນາມ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.